ຄັບແຄບເວີຍ. ເວລາເຮົາເຂົ້າໄປ ເຮົາກໍຕ້ອງອັດຄືນນະ. ບັນຍາກາດມື້ນີ້ຈະເປັນບັນຍາກາດພິເສດຈັກໜ່ອຍ ກໍຄືເປັນບ້ານເກົ່າບ້ານເດີມ ກໍຄືບ້ານໂບລານສະໄໝແຕ່ກີ້ນະ. ຕອນທຳອິດມີຫຼາຍຄອບຄົວເຂົາເຈົ້າອາໄສຢູ່ນີ້. ຢູ່ໝູ່ບ້ານນີ້ບໍ່ມີໄຟຟ້າເດ້ ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ. ເວລາເຂົາເຈົ້າສື່ສານນີ້ ເຂົາເຈົ້າອອກໄປນອກພຸ້ນແຫຼະທຸກຄົນ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມເປັນກຳລັງໃຈນະ. ເອົາ ທຸກຄົນ ສຳລັບ EP ນີ້ ຕອນນີ້ເຮົາຢູ່ທີ່ໝູ່ບ້ານພີນທຸກຄົນ ກໍຄືໝູ່ບ້ານເກົ່າບ້ານເດີມນະ. ເພາະວ່າດຽວນີ້ເຮົາກະຢາກຈະເຂົ້າໄປໃນໝູ່ບ້ານເກົ່າບ້ານເດີມຂອງບ້ານພີນທີ່ຕັ້ງໃນກາງປ່າທຸກຄົນ. ແຕ່ວ່າບັນຍາກາດເຮົາຢາກອັບເດດໃນຕອນນີ້ກໍຄືຝົນຕົກທຸກຄົນ ກໍເລີຍເຮົາຢາກພາກຕອນບັນຍາກາດທີ່ສວຍງາມໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນະ. ນີ້ ກ່ອນຈະເຂົ້າໄປນີ້ ເຂົາເຈົ້າອັດປະຕູໄດ໋ທຸກຄົນ ຈະເປັນກຳແພງໝູ່ບ້ານກໍວ່າໄດ້ ຫຼືວ່າຮົ້ວເຂົາເຈົ້າລ້ອມ ເພື່ອປ້ອງກັນບໍ່ໃຫ້ສັດລ້ຽງເຂົ້າໄປ ແລະ ສັດລ້ຽງຈາກຂ້າງໃນນີ້ອອກມານະ. ໂອ້ ເປີດແນວໃດວະ? ຄັບແຄບເວີຍ. ເວລາເຮົາເຂົ້າໄປ ເຮົາກໍຕ້ອງອັດຄືນນະ ບໍ່ແມ່ນວ່າເຮົາເປີດປະນະທຸກຄົນ. ສິ່ງທີ່ເຮົາມັກເວລາເຂົ້າໄປອັນນັ້ນ ໃນໝູ່ບ້ານນີ້ນະທຸກຄົນ ກໍຄືແບບວ່າງຽບສະຫງົບ. ເວລາເຂົ້າໄປນີ້ເຮົາຈະບໍ່ໄດ້ຍິນສຽງຫຍັງ ແຕ່ໄດ້ຍິນແຕ່ສຽງນົກ ສຽງທຳມະຊາດທຸກຄົນນະ. ເສັ້ນທາງນີ້ເວລາແດດນີ້ເຮົາສາມາດເຂົ້າອອກໄດ້ທາງນີ້ຫັ້ນນະ ແຕ່ເວລາຝົນຕົກນີ້ ໝູ່ບ້ານນີ້ສ່ວນຫຼາຍເຂົາເຈົ້າມີແຕ່ຍ່າງເອົາເດ້ ເວລາເຂົາເຈົ້າເຂົ້າມາ. ຢູ່ນີ້ອີກຈຸດໜຶ່ງ ເຮົາກໍຕ້ອງເປີດ. ເຂົາເຈົ້າເຮັດຮົ້ວລ້ອມໄວ້ ດິນໃຜດິນມັນ. ແຕ່ວ່າແນວມັດຂອງເຂົາເຈົ້ານີ້ຈະເປັນມຸງໂຕມັນເກົ່າ ໃຊ້ການບໍ່ໄດ້ແລ້ວ ເຂົາເຈົ້າກໍຍັງເອົາໄວ້ແບບວ່າເຮັດຮົ້ວນະ ບໍ່ວ່າຈະເປັນເສື້ອຜ້າໂຕມັນເກົ່າຫັ້ນນະທຸກຄົນ ໂຕທີ່ເຮົາໃສ່ມັນບໍ່ໄດ້ແລ້ວ ເຂົາເຈົ້າກໍຈີກໆໆເປັນເສັ້ນນະ ແລ້ວໄປມັດໄປໃສ່ແບບນີ້ແຫຼະ. ໂອເຄທຸກຄົນ ຕອນນີ້ເຮົາກຳລັງຢູ່ທີ່ໝູ່ບ້ານເລີຍນະ. ລົດຂອງເຮົາກະ ເຮົາປະຢູ່ແຄມທາງທຸກຄົນ ເພາະວ່າເອົາລົງບໍ່ໄດ້ ກໍເລີຍເຮົາປະໃນຫັ້ນ ແລ້ວເຮົາຍ່າງມາແຕ່ພຸ້ນແຫຼະນະ. ນີ້ ຊາວບ້ານບາງຄົນກໍຍັງຢູ່ໃນເຮືອນນະ ບາງຄົນກະເຂົາເຈົ້າກະໄປໄຮ່ໄປສວນໝົດແລ້ວທຸກຄົນ. ນີ້ ບັນຍາກາດຄັກ ເພາະວ່າເປັນບັນຍາກາດຝົນຕົກ. ຫຼາຍເທື່ອເຮົາມາໃນໝູ່ບ້ານນີ້ ກໍມາຍາມຕອນແຫ້ງແລ້ງ ແບບເຮັດຕອນເຊົ້າບໍ ຈະເປັນຕອນແລງ ແຕ່ວ່າບັນຍາກາດມື້ນີ້ຈະເປັນບັນຍາກາດພິເສດຈັກໜ່ອຍ ກໍຄືຍາມຝົນຕົກນະ. ທຳມະຊາດກະຂຽວສົດງົດງາມທຸກຄົນ. ອຸດົມສົມບູນ. ເວລາເຮົາເຂົ້າໄປໃນໝູ່ບ້ານນີ້ ສິ່ງແລກທີ່ເຮົາຈະໄດ້ຍິນກໍຄືສຽງທຳມະຊາດທຸກຄົນ ເພາະວ່າໝູ່ບ້ານນີ້ຈະເປັນໝູ່ບ້ານໜຶ່ງທີ່ຫ່າງຈາກເສັ້ນທາງ ແລະ ເປັນໝູ່ບ້ານໜຶ່ງທີ່ຕັ້ງໃນກາງປ່າ ເຫັນບໍ່? ທາງໜ້າທາງຫຼັງ ຊ້າຍຂວາກໍເຕັມໄປດ້ວຍປ່າທຸກຄົນນະ. ຢູ່ບ້ານນີ້ຈະເປັນບ້ານພີນ ແຕ່ວ່າເປັນບ້ານເກົ່າບ້ານເດີມ ກໍຄືບ້ານໂບລານສະໄໝແຕ່ກີ້ນະ. ຕອນທຳອິດແມ່ນເຂົາເຈົ້າຕັ້ງຢູ່ນີ້ ມີຫຼາຍຄອບຄົວເຂົາເຈົ້າອາໄສຢູ່ນີ້ ແຕ່ວ່າເມື່ອພັດທະນາຂຶ້ນມາ ເມື່ອພັດທະນາຂຶ້ນມາ ຫຼາຍຍຸກຫຼາຍສະໄໝ ເຂົາເຈົ້າກະ ບາງຄົນກະ ເຂົາເຈົ້າກະຍົກຍ້າຍອົບພະຍົບນະ. ແຕ່ວ່າຫຼັງຄາທີ່ເຮືອນທີ່ເຂົາເຈົ້າຢູ່ກະຍັງແຕ່ ແຕ່ວ່າຮີດຄອງປະເພນີຂອງເຂົາເຈົ້າກໍຍັງເອົາໄວ້ຢູ່ນີ້ຢູ່ນະ ເຂົາເຈົ້າບໍ່ໄດ້ອົບພະຍົບໄປ. ແຕ່ວ່າບາງຄົນເຂົາເຈົ້າ ບາງຕະກຸນບາງເຊື້ອສາຍເຂົາເຈົ້າອົບພະຍົບໄປໝົດເລີຍ ແຕ່ວ່າບາງຕະກຸນເຂົາເຈົ້າກໍຍັງປະຢູ່ນີ້ກໍມີຫັ້ນນະ. ມີຄົນອາໄສຢູ່ກໍໜ້າຈະປະມານນະ ສີ່ຫຼັງຄາເຮືອນ. ໂອ້ ບັນຊວນ ກຳລັງກິນເຂົ້າບໍ່? ໂອ້ ໂອ້ໂຫ ເຂົາເຈົ້າຍັງກິນເຂົ້າ ຊາວບ້ານເຂົາເຈົ້າຍັງກິນເຂົ້າໄດ໋ ຍັງບໍ່ທັນໄປໄຮ່ ກິນເຂົ້າແລ້ວກະເລີ່ມໄປໄຮ່ເນາະ. ໂອ້ໂຫ ນີ້ ຈ້າ ຈ້າ ຈ້າ. ໂອ້ໂຫ ນີ້ ບາງຄົນເຂົາເຈົ້າຍັງບໍ່ທັນໄປໄຮ່ ກິນເຂົ້າກ່ອນ ກິນເຂົ້າແລ້ວເຂົາເຈົ້າກໍອອກໄປໄຮ່ນະ. ແຕ່ວ່າບາງຄົນເຂົາເຈົ້າກະໄປແຕ່ເຊົ້າແລ້ວໄປ ກັບທ່ຽງ ກັບມາກິນເຂົ້ານະ. ຫຼັງຄາເຮືອນກະຫຼາຍຫຼັງຢູ່ ແຕ່ວ່າຈະເປັນເຮືອນເປົ່າວ່າງສ່ວນຫຼາຍທຸກຄົນ ເພາະວ່າບໍ່ມີຄົນຢູ່. ຄົນທີ່ຢູ່ສ່ວນຫຼາຍເຂົາເຈົ້າກະເສຍຊີວິດ ຫຼືວ່າເຂົາເຈົ້າໄປຢູ່ແຄມທາງພຸ້ນລະ ຫຼືວ່າອົບພະຍົບໄປຢູ່ຫວຽດນາມກໍມີນະ ເອົາໄວ້ແຕ່ເຮືອນເປົ່າວ່າງທັງນັ້ນ. ແຕ່ວ່າຍາມມີບຸນມີງານ ຍາມທີ່ເຂົາເຈົ້າຢາກເຮັດພິທີຫຍັງຕ່າງໆ ກະບາງຄົນເຂົາເຈົ້າກໍກັບມານະ ໂດຍສະເພາະຍາມມາຊ່ວງບຸນງະ ເດືອນທີ່ເຂົາເຈົ້າເກັບກ່ຽວແລ້ວທຸກຄົນ ກໍເຂົາເຈົ້າຈະເຂົ້າມາເຮັດບຸນງະນະ ເພາະວ່າຢູ່ເຂດນີ້ ສິ່ງທີ່ເຂົາເຈົ້າຂາດບໍ່ໄດ້ກໍຄືບຸນງະ. ໂອ້ ບັນຊວນ ບັນຊວນ ຟັງເພງຄັກເນາະ. ຈ້າບໍ່? ຟັງເພງຫວຽດບໍ່? ຟັງເພງຫວຽດນາມ. ໂອ້ ຮູ້ຈັກພາສາຫວຽດນາມບໍ່? ຮູ້ຈັກພາສາລາວ ຮູ້ຈັກ. ເປັນຫຍັງກໍບໍ່ຮູ້ຈັກພາສາຫວຽດນາມ ແຕ່ວ່າຟັງເພງຫວຽດນາມ? ລະອຽດ ລະອຽດຈຳ ບໍ່ລະອຽດຫວຽດນາມ. ຂ້ອຍກຳມັງ. ຢູ່ຜູ້ດຽວບໍ່? ຢູ່ຜູ້ດຽວບໍ່? ຢູ່ຜູ້ດຽວ ບໍ່ມີຜົວ. ໂອ້ໂຫ ສະແດງວ່າໂສດເນາະ. ນີ້ຈະເປັນເຮືອນເກົ່າເຮືອນເດີມ ເປັນເຮືອນເຂົາເຈົ້າໄຫວ້ຜີ ແຕ່ວ່າມີຜູ້ຢູ່ນະ ເປັນເຮືອນເກົ່າແບບດັ້ງເດີມ ຕອນສະໄໝປູ່ຍ່າຕາຍາຍພຸ້ນແຫຼະ ແຕ່ວ່າທົນທານດີໄດ໋ນະ. ຕອນນັ້ນ ຖ້າຕອນສະໄໝເດີມໆນີ້ ຖ້າຄອບຄົວໃດມີເຮືອນແປ້ນແບບນີ້ ຈະຖືວ່າເປັນຄອບຄົວທີ່ມີຖານະໂອເຄຢູ່ເດ້ທຸກຄົນນະ. ຢູ່ພາກນີ້ກໍຈະເປັນເດີ່ນ ເຂົາເຈົ້າລ້ຽງງົວລ້ຽງຄວາຍ ເຂົາເຈົ້າຜູກ ເຂົາເຈົ້າມັດຕາມນີ້ແຫຼະທຸກຄົນ. ແຕ່ວ່າພາກນັ້ນກໍຈະເປັນຈຸດທີ່ຊາວບ້ານທີ່ຖາງສວນຖາງໄຮ່ ເຮັດສວນເຮັດໄຮ່ ແຕ່ວ່າກະເຖິງແມ່ນວ່າເຮົາເຫັນວ່າເປົ່າວ່າງ ແຕ່ມີເຈົ້າຂອງເດ້ ເພາະວ່າເວລາເຂົາເຈົ້າຖາງຫັ້ນນະ ເວລາເຂົາເຈົ້າຖາງແລ້ວ ເຂົາເຈົ້າກໍເສຍພາສີເລີຍແຫຼະ ເປັນເຈົ້າຂອງເລີຍຫັ້ນນະ. ໄປເລາະເບິ່ງຢູ່ລຸ່ມພຸ້ນ ເດັກນ້ອຍບໍ່ເຫັນທຸກຄົນ. ເພາະວ່າເດັກນ້ອຍກໍບໍ່ຫຼາຍໝູ່ບ້ານນະ ເພາະວ່າມີແຕ່ສີ່ຫຼັງຄາເຮືອນທີ່ເຂົາເຈົ້າຍັງຢູ່ ກາຍນັ້ນກໍຈະເປັນເຮືອນເປົ່າວ່າງ ກໍເຮັດໃຫ້ເດັກນ້ອຍບໍ່ຫຼາຍນະ. ຈຸດດີຄືງຽບສະຫງົບ ແຕ່ວ່າຈຸດເສຍຄືຫຼອນມາກ ຫຼອນອີ່ຫຼີເດ້ ເວລາອັນນັ້ນກາງຄ່ຳກາງຄືນນີ້ ເພາະວ່າພາກນັ້ນກໍຈະເປັນປ່າຊ້າ ເຂົາເຈົ້າຝັງຄົນທີ່ເສຍຊີວິດ ຈະເປັນປ່າຊ້າເກົ່າປ່າຊ້າໃໝ່ຫັ້ນແຫຼະທຸກຄົນ ພາກນັ້ນເດ້. ສະບາຍດີ ແມ່ນຊວນ. Sar tu teh na. Okay. Teman ni apa lagi? Hango haja ta. Ama tu ke? Ui, hango. Wiak. Wiak, wiak ngai tu ke? Ya, sar mo ko ma mo hoi ha. Ham. Okay. Okay, okay. ນີ້ ເວລາເຂົາເຈົ້າ ເວລາຊາວບ້ານຢາກໄປຊື້ເຄື່ອງຂອງແມ່ນເຂົາເຈົ້າອອກໄປພຸ້ນ ແລະ ເຂົາເຈົ້າຈະຍ່າງເອົາໄດ໋. ແຕ່ວ່າຄົນທີ່ຂີ້ຢ້ານກໍຈະຫຼອນແດ່ ເພາະວ່າຈະເປັນປ່າຊ້າພາກນີ້ນະ ຊ້າຍຂວາຈະເປັນປ່າຊ້າ ເບື້ອງຊ້າຍນີ້ກໍຈະເປັນປ່າຊ້າໃໝ່ ເບື້ອງຂວາກໍຈະເປັນປ່າຊ້າເກົ່າຫັ້ນນະ. ແຕ່ວ່າເວລາກາງເວັນກໍຍັງໄຄ ແຕ່ວ່າກາງຄ່ຳກາງຄືນນີ້ ໂອ້ ອອກບໍ່ໄດ້ເລີຍທຸກຄົນ. ເວລາກາງຄ່ຳກາງຄືນນີ້ຕ້ອງອອກທາງນີ້ ແຕ່ວ່າຄົນທີ່ກ້າຫານກະ ເຂົາເຈົ້າກະບໍ່ເປັນຫຍັງນະ. ນີ້ ເຮືອນຫຼັງນີ້ກະມັນເພແຫຼະທຸກຄົນ. ນີ້ ເມື່ອບໍ່ມີຄົນຢູ່ກໍປະມານນີ້ແຫຼະທຸກຄົນ. ນີ້ ແຕ່ວ່າຈະເປັນເຮືອນສຳຄັນເດ້ ສຳຄັນ ຄົນທີ່ເຂົາເຈົ້ານັບຖືຫັ້ນນະ ກໍຈະເປັນເຮືອນສຳຄັນນະ ແຕ່ວ່າເພພັງໝົດ. ນີ້ຜ້າແອ້ມຜ້າອ້ອມຈະເປັນຜ້າແອ້ມໄມ້ສອດ ແຕ່ວ່າເນື່ອງຈາກວ່າຊາວບ້ານບໍ່ຢູ່ກໍປວກຂຶ້ນຢູ່ແທນຫັ້ນນະ. ໂອ້ໂຫ ເຂົາເຈົ້າມາແຕ່ຫຼົກກາເຟນະ. ໂອ້ ແຕ່ມາເຈາະຫວາ? ໂອ້ ອິນເຈາະເລີຍ. ໂອ້ ປາໂທ້ ໃຫຍ່ອີ່ຫຼີນະທຸກຄົນ. ຈັດກຣິໂຢ ອັນນີ້ຄືປາປືດຕໍ່ກາເຟເກ. ເຊຍຕົ້ມເລີຍ ຮະ? ໂອ້ ນີ້ ດຽວນີ້ເຂົາເຈົ້າ ຢູ່ເຂດນີ້ເຂົາເຈົ້າເລີ່ມປູກກາເຟທຸກຄົນ ເພາະວ່າມັນບໍ່ຄ່ອຍດີປານໃດລາຄານະ ກໍເລີຍຊາວບ້ານເຂົາເຈົ້າກະແຫ່ໄປປູກກາເຟໝົດນະ. ເວລາເຮົາເຂົ້າໄປໃນຊົນນະບົດ ແລະ ເຮົາຈະເຫັນວ່າເຮືອນເປົ່າວ່າງ ຫຼື ເຮືອນເຂົາເຈົ້າໄຫວ້ຜີ ສົມມຸດວ່າສາມສີ່ຫຼັງຫັ້ນນະ. ອັນນີ້ອີກຫຼັງໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫ້າຫຼັງຄາເຮືອນ ທີ່ມີຈຸດທີ່ເຂົາເຈົ້າໄຫວ້ຜີນີ້ ສະແດງວ່າໃນໝູ່ບ້ານນັ້ນກໍຈະມີຫ້າຕະກຸນຄືກັນຫັ້ນນະ. ເພາະວ່າຫຼັງໜຶ່ງແມ່ນຕະກຸນໜຶ່ງນະ ເຊື້ອສາຍກຸ່ມດຽວກັນຫັ້ນນະ. ອັນນີ້ນະ ປະມານນີ້ ແງໄກ່ບໍ່ ຫຼື ໂຮມ? ເດັກນ້ອຍບໍ່ເຫັນ ເຮົາຢາກຈະໃຫ້ຂະໜົມໃຫ້ເຂົາເຈົ້າ. ນີ້ ຕົວແງໄກ່ ເຮົາແກ້ວດອກແງໄກ່ ເອົາແກ້ວ ຜູ້ໂວ້ຍ ເຮົາເບິ່ງຊິໃຫ້ອັນຂະໜົມໃຫ້ແກ່ເດັກນ້ອຍກ່ອນ ເພາະວ່າເວລາເຮົາອັນນັ້ນ ເຮົາຈະ ໃຫ້ຂະໜົມແກ່ເຂົາເຈົ້າ ແຕ່ວ່າເຂົາເຈົ້າບໍ່ເຫັນນະ. ນີ້ ຢ່າ ນີ້ ເດັກນ້ອຍ ກິນຂະໜົມກ່ອນ. ນີ້ ເດັກນ້ອຍບໍ່ເຫັນເນາະ. ແຕ່ມາເນາະ ງາໄກ່ລະໂຮມເລີ ເນາະກະລອຍ ຕະເບີງາໄກ່ເລີ ແຟນໂດນເລີ. ນັງແຊບບໍ່ ງາຍອັດຕັນດອກ ໂອເຄ ນັງປອນນະບໍ່ຮະ ນັງແປບໍ່ຮະ. ຄອບຄົວທີ່ເຕັມຈຳນວນຄົນກະສາມຄອບຄົວທີ່ຍັງຢູ່ໄດ້ທຸກຄົນໃນໝູ່ບ້ານນີ້ນະ. ແຕ່ວ່າຊີກັບຜູ້ທີ່ຢູ່ຜູ້ດຽວຫັ້ນນະ ບໍ່ມີຜົວ ບໍ່ມີລູກຫຼານຫັ້ນນະ ເພິ່ນຢູ່ຜູ້ດຽວ ຢູ່ໂສດຫັ້ນນະ. ກໍພໍດີສີ່ຄອບຄົວ ກາຍນັ້ນເຂົາເຈົ້າກໍອອກໄປຍົກຍ້າຍບ່ອນອື່ນໝົດ. ມາເບິ່ງໄປເຈົ້າຫັ້ນເກ. ໂອ້ ນີ້ອາຫານສະຫວັນ. ອີມາ ຕຣອກມັນເດີ. ມາ ແອມ ແມ່ນຕິ ຣັງຕິ ຕຸກຸ ຕຸກຸໄປໄດ. ສະແດງວ່າເຂົາເຈົ້າເຮັດສວນເຮັດໄຮ່ກັນມັນຢູ່ພຸ້ນ ບາງຄົນກໍໄປເຮັດກາຍນັ້ນແຫຼະທຸກຄົນ. ສະແດງວ່າກິນເຂົ້າແລ້ວກໍປົງອັບປະໄດ້ ແຕ່ໄປເລື້ອຍໆ. ບາງຄົນເຂົາເຈົ້າອັນຂີ້ຄ້ານຖືເຂົ້າໄປນຳ ເຂົາເຈົ້າກໍກິນເຂົ້າໃຫ້ມັນສຳເລັດເປັນທີ່ລຽບຮ້ອຍຢູ່ທີ່ເຮືອນ ແລ້ວເຂົາເຈົ້າກໍຈະບໍ່ຖືຂອງໜັກໄປນຳຫັ້ນແຫຼະທຸກຄົນ ແລະເຂົາເຈົ້າກໍໄປເລີຍ. ແລະບາງເທື່ອອາດຈະບາງຄົນກໍອົດໄດ້ ກະຈົນຮອດຕອນແລງແລ້ວ ເຂົາເຈົ້າຈຶ່ງກັບຫັ້ນນະ. ແຕ່ວ່າຜູ້ທີ່ອົດບໍ່ໄດ້ນີ້ ຕອນທ່ຽງເຂົາເຈົ້າກໍກັບມາແບບນີ້ນະ. ແຕ່ວ່າບາງຄົນເຂົາເຈົ້າກະບໍ່ຢາກກິນເຂົ້າເຊົ້າຫັ້ນ ເຂົາເຈົ້າກະຖືເຂົ້າໄປນຳ ແລະໄປກິນຢູ່ໄຮ່ ປະມານທ່ຽງເຂົາເຈົ້າກໍກິນ ເພາະວ່າບາງຄົນກະວ່າກິນເຂົ້າເຊົ້ານີ້ມັນບໍ່ແຊບນະ ງຽບ. ຂໍ້ດີນີ້ຄົນບໍ່ຫຼາຍນີ້ງຽບທຸກຄົນ ສະຫງົບດີ. ແຕ່ວ່າຂໍ້ເສຍນີ້ ເວລາກາງຄ່ຳກາງຄືນມາ ອາງົວເນາະ ອາງົວນຳ ຕິກວຍເລີ. ແຕ່ວ່າຂໍ້ດີກໍຄືແບບວ່າ ບົນນອງງ່ອຍເງົາລະຈາລະ ເລບົນນະ ເລບົນນະມາເລຍຫັ້ນນະ ເກມາກໍງົວໄລ່ເດົາຫັ້ນໄລ່ ເພາະວ່າຕະປິງຕິກວຍມັນຕະດຶບກິນເລີ ຕິກວຍຕະແມ່ຍິງລະມາຕະດຶບກິນ ອັນນະ ຈຶ່ງປາແວດກິນຕິກວຍຕະແມ່ ຕິກວຍເຕຍ ປາແວດກະນາ ມັນໂປະຈຶ່ງດອກຈອແວດ ຈຶ່ງປາຕຳຕິກວຍຕະແມ່. ໂອ້ ນຶມມາ ນຶມເວລາມາໄງ ໂຈຕຸຕຶກວີຕຸດອກເລີ ໂຈເລີ. ເວລາຕຸຕຶກນະຮະ ຣຽວຢາ. ອໍ ສະແດງວ່າຍາມເຂົາເຈົ້າມີພິທີວຽກງານແກ່ຮີດແກ່ຮ້ອງ ເຂົາເຈົ້າກໍກັບມານະ ຕາມທີ່ເຮົາຖາມມາຊາວບ້ານ ຄົນທີ່ອາໄສຢູ່ນີ້ນະ. ງານໝູ່ກິນງານຢວນເຮົາໃຫ້ປອແວລະຍາເດີ ງານຢວນເຮົາໃຫ້ປອດ ຕາດີງານຢວນນະ. ມາຕາດີ ຕາດີງານອັດນາກະນາເລີຍ ຕາດີນາກະນາ ຕາດີນາຢວນ. ເຄິ່ງໜຶ່ງກະໄປຢູ່ຫວຽດນາມ ແລະເຄິ່ງໜຶ່ງກະຢູ່ແຄມທາງນະທຸກຄົນ ເພາະວ່າຢູ່ໝູ່ບ້ານນີ້ບໍ່ມີໄຟຟ້າເດ້ ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ເວລາເຂົາເຈົ້າສື່ສານນີ້ ເຂົາເຈົ້າອອກໄປນອກພຸ້ນແຫຼະທຸກຄົນ. ຕອນໂດດຽນນັ້ນເລີຍ ເອົາມາໃສ່ ມາ ເວລາດອງດອກອີດແສງໂຊລາເຊວເກ ແສງວ່າແຜ່ນແສງຕາເວັນຫັ້ນນະ. ເວລາກາງຄືນເຂົາເຈົ້າກໍຈະໄຕ່ ແຕ່ວ່າບາງຄົນນີ້ ບາງ ກະສາມາດໄຕ່ໄດ້ປະມານ 3 ຊົ່ວໂມງກະດັບປະມານນັ້ນ. ເອີ ມາເມື່ອເວລາກຳຕົງ ເວລາເມື່ອອິນໂທຍິງງ່າຍດອກ ກໍທົງອາເຕຍທຸກເກ ອິນຊາກມາດິນຖ້ວຍດິນທອກກໍອາເຕຍທຸກເກ. ເວລາເຂົາເຈົ້າຢາກສາກໂທລະສັບບໍ່ ຫຼືວ່າໂຄມນີ້ ເຂົາເຈົ້າອອກໄປສາກຢູ່ຂ້າງນອກຫັ້ນນະທຸກຄົນ ໄປສື່ສານກໍສື່ສານຂ້າງນອກຫັ້ນນະ ເພາະວ່າຢູ່ນີ້ຫັ້ນເດ້ ບໍ່ມີໄຟຟອກໄຟຟ້າ ບໍ່ມີສັນຍານອິນເຕີເນັດຫັ້ນນະ. ກະສົມກັບໝູ່ບ້ານກາງປ່ານີ້ແຫຼະທຸກຄົນ. ແລະນ້ຳກິນນີ້ບໍ່ມີໃດ ນ້ຳກິນນີ້ຕ້ອງໄປເອົານ້ຳຫ້ວຍ ນັ້ນແຫຼະ ໄປເດີຊອກເລີຍ ເດີງ່າຍເລີຍ ເດີຊອກເກ ເດີ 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 ງັດຊອກເກເລີຍ ມາບົນເດີເລີຍ. ສະແດງວ່າຫ້ວຍໂຕເຂົາເຈົ້າເອົາຫັ້ນ ມັນບໍ່ບົກງ່າຍ ແຕ່ວ່າເຂົາເຈົ້າບໍ່ສາມາດທີ່ຈະນຳເຂົ້າຢູ່ນີ້ ເນື່ອງຈາກວ່າງົບປະມານບໍ່ມີ ກໍເລີຍເຂົາເຈົ້າກໍຕ້ອງລົງໄປເອົາຢູ່ຫ້ວຍພຸ້ນແຫຼະທຸກຄົນ. ຫ້ວຍແມ່ນພາກນັ້ນ ພາກນັ້ນຈະເປັນຫ້ວຍ ຫ້ວຍທີ່ຊາວບ້ານເຂົາເຈົ້າເອົານ້ຳກິນໄປອາບອີ່ຫຍັງຕ່າງໆ ກໍແມ່ນຢູ່ພຸ້ນນະ. ຈາແກ້ວ ຈາແກ້ວ ເລີຍ ເລີຍ ຈາແກ້ວ. ໂອ້ ບໍ່ຢາກກິນຂະໜົມບໍ່? ເຮົານັ້ນຈາແກ້ວນະ ປິດແກ້ວລະ ກໍໂຍນລະ ບໍ່? ເອົາ ຊິໃຫ້ຂະໜົມໃຫ້ເດັກນ້ອຍ. ໃຜຢາກກິນຂະໜົມເຫາະ? ນີ້ ເອົາມາໃຫ້ຕິງຈາເລະແກ້ວ ເອົາປິດລະ. ນີ້ ຈາໂມມັນເອົາເບຍ ຢ່າວິ ນັ້ນຈາແກ້ວປິດ. ໄປ ໄປເອົາຂະໜົມລູກ ເຫາະ. ເບິ່ງ ເລະກະນັ້ນຈາແກ້ວບໍ່ ອີມາ ເຫາະ ນະກະເປາະ ປຸຍເປະກະເປາະ. ເຂົາເຈົ້າຢ້ານເດ້ທຸກຄົນ ເຂົາເຈົ້າກຳລັງ ໂອ້ຍ ໄດ້ຍະລະ ໄດ້ຍະເກເດີ ເປາະ ໂຕດອນຳບ່ອນ ໄປເອົາແມ່ ເຮົາບໍ່ໃຫ້ໄດ້ ຖ້າບໍ່ໄປເອົາຫາ. ເບິ່ງກ່ອນ ຢ້ານວ່າຂະໜົມບໍ່ຄົບໄດ໋. ຢືນມາລະ ຖືມາແປ ຮະ ມາລະແປ ພຸ້ນລະ ສາມໜ່ວຍ ກິນຫຼິ້ນຊື່ໆ ບໍ່ແມ່ນວ່າໄປກິນໃຫ້ມັນອີ່ມ. ເອົາ ໂອເຄ ເອົາ ຕົງ ອັນນີ້ ບໍ່ວ່າຕິໝົດໃດ໋ ຂະເຍາະແຕ່ແກ້ວນັ້ນ ຂະເຍາະແກ້ວນະ ຢູ່ທາງໃດຕະກີ້ເດີ ໄປໃສວະ ໝົດລະ. ເອົາສ່ຳພໍດີເລີຍຂະໜົມຫັ້ນ ຢອດໂປມະນະບາດນີ້ນະ ຢອດດອກມະນະບາດ ຢອດອັນດອກຫັ້ນ ກີເຮົາເຄີຍເຂົາເຍາະແກ້ວ ຢອດອັນກິນໝູ ຢາໄມ້ ນ້ຳໄມ້ ຢອດໝູ ດອກ ໂອເຄ ແລະ ໃນເກນນ້ຳໄມ້ ນ້ຳໄມ້ ນ້ຳໄມ້ພະລັງ ດອກ ຢອດອັນດອກ ໂອເຄ ໂດ ເຂົາເຍາະແກ້ວເດີ ຢາ ເຂົາຢອດອັນງ່າຍຕັງກິດຮະ ໂອເຄ ເອົາໄມ້ຍາຕະເນາະ ຍາປະລະ. ນີ້ ອັນນີ້ຈະເປັນວິຖີຊີວິດຂອງເດັກນ້ອຍໄດ໋. ເຂົາເຈົ້າເຮັດຖຽງ ນັ່ງຫຼິ້ນແບບນີ້ແຫຼະທຸກຄົນ ເຮັດອາຫານການກິນ ນີ້. ຕອນຍັງເປັນເດັກນ້ອຍກະມ່ວນອີກແບບໜຶ່ງ ເມື່ອເຮົາໃຫຍ່ຂຶ້ນມາກະມ່ວນອີກແບບໜຶ່ງຫັ້ນນະທຸກຄົນ. ເວລາເຮົາເຫັນເດັກນ້ອຍເຂົາເຈົ້າຫຼິ້ນແບບນີ້ກະ ເຮົາກໍຄິດຮອດຄິດເຖິງຕອນເປັນເດັກນ້ອຍນະ. ໂອເຄທຸກຄົນ ສຳລັບຄລິບນີ້ກະເຮົາຫວັງວ່າເຮົາກະໄດ້ແບ່ງປັນຄວາມສຸກ ແລະ ບັນຍາກາດທີ່ແສນສວຍງາມໃນໝູ່ບ້ານນີ້ນະທຸກຄົນ ໃຫ້ແກ່ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມເບິ່ງຊົມຄລິບວິດີໂອນີ້ນະ. ລາກ່ອນທຸກຄົນ ມີແຕ່ໄວ້ເຈີ EP ຕໍ່ໄປ. ບາຍບາຍທຸກຄົນ.